ສະບາຍດີ ສະບາຍດີ ບັນຍາກາດຍາມແລງໆ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ຄືເກົ່າຄືເດີມພີ່ນ້ອງ. ມື້ນີ້ EP ພິເສດພີ່ນ້ອງ ມື້ນີ້ມາອອກກຳລັງກາຍ ມື້ນີ້ຊຸດພິເສດພີ່ນ້ອງ. ອີກບໍ່ດົນ ປະມານ 3-4 ມື້ເນາະ 4 ມື້ກະແມ່ນບຸນນະມັດສະການພະທາດຫຼວງພີ່ນ້ອງ ວັນທີ 1 ຫາວັນທີ 5 ແມ່ນ. ມື້ນີ້ກະໂອກາດດີກ່ອນ ມາອອກກຳລັງກາຍກ່ອນ ກະເລີ່ມຈັດສະຖານທີ່ຮຽບຮ້ອຍໝົດແລ້ວ ເພິ່ນຈັດຫຍັງຮຽບຮ້ອຍໝົດແລ້ວ ເຫັນບໍ່? ຈັດເປັນຈຸດເປັນຈຸດເປັນບ່ອນຮຽບຮ້ອຍພີ່ນ້ອງ. ມີການຂາຍເຄື່ອງຂາຍຂອງ ບາງຄົນກະເລີ່ມຂາຍຫຍັງຕ່າງໆຢູ່ແລ້ວແມ່ນ ຄືເກົ່າ ຄົນດຽວຕາມເຄີຍພີ່ນ້ອງ. ບໍ່ຮູ້ວ່າເປັນບູດຫຍັງຕ່າງໆ ເຮົາບໍ່ຮູ້ເນາະ. ຮອດມື້ກ່ອນພີ່ນ້ອງ ມາຖ່າຍແລ້ວກະເບິ່ງບັນຍາກາດນຳກັນ. ບາງຄົນກະມາເລາະມາຫຼິ້ນພີ່ນ້ອງ ປະມານໂມງ ມື້ນີ້ມື້ອື່ນມື້ຮືກະປິດແລ້ວພີ່ນ້ອງເນາະ. ເພິ່ນອາດຈະປິດບໍ່ໃຫ້ຄົນຍ່າງແລ້ວພີ່ນ້ອງແມ່ນ ເພິ່ນຈະບໍ່ໃຫ້ຄົນຍ່າງຮຽບຮ້ອຍແລ້ວ. ນີ້ເຫັນບໍ່? ຢູ່ຝັ່ງລາວນີ້ກະອາກາດເລີ່ມໜາວຫຼາຍແລ້ວພີ່ນ້ອງແມ່ນ ຢູ່ຝັ່ງວຽງຈັນເລີ່ມໜາວຫຼາຍແລ້ວ ອາກາດຮູ້ສຶກບໍ່ໄດ້ຫັ້ນ ຮູ້ສຶກແບບຊິໜາວໆແລ້ວເດ້. ບູດອາຫານການກິນພີ່ນ້ອງ ໂອ້ ຄັກຫຼາຍເດີ ຄັກໆໆ ພີ່ນ້ອງ ບ່ອນນີ້ເດ້. ເປັນແສບເປັນສາວ ເປັນບ່າວເປັນແພ້ວພີ່ນ້ອງ ມາພີ່ນ້ອງ ອອກກຳລັງກາຍນຳກັນພີ່ນ້ອງ. ແຕ່ກະມາຖ່າຍຄລິບເບິ່ງບັນຍາກາດພີ່ນ້ອງ ເປັນຈັ່ງໃດພີ່ນ້ອງເດ້. ດຽວຍ່າງເຂົ້າໄປໜຶ່ງເນາະ ແຕ່ຍ່າງອ້ອມຫຼາຍກະບໍ່ໄດ້ພີ່ນ້ອງແມ່ນ ຮູ້ສຶກແບບຫຼາຍໆລະຄົນ. ຄັກພີ່ນ້ອງ ຄັກບໍ່? ຄັກ. ບັນຍາກາດຍາມແລງໆ ພີ່ນ້ອງ ອາກາດເລີ່ມໜາວໆ ພີ່ນ້ອງ ແຕ່ສຸດພິເສດຄື EP ນີ້ແມ່ນມາຖ່າຍພີ່ນ້ອງ ຕອນເພິ່ນກຳລັງປະດັບປະດາງານຕ່າງໆ ອີກ 4 ມື້ແມ່ນ ອີກ 4 ມື້ນີ້ມີການເປີດເປັນທາງການບຸນທາດຫຼວງພີ່ນ້ອງເດີ. ມາເບິ່ງພີ່ນ້ອງ ປີໜຶ່ງມີເທື່ອດຽວພີ່ນ້ອງ ມາເບິ່ງນຳກັນເນາະ. ຈະແມ່ນ ເນາະ ເບິ່ງບັນຍາກາດ ຈະແມ່ນທາງເຂົ້າອີກຈຸດໜຶ່ງນະ ຈະແມ່ນທາງເຂົ້າຕົວນັ້ນ ນັ້ນແຫຼະ ຈະເປັນເສັ້ນໜອງບອນພີ່ນ້ອງ ເສັ້ນນີ້ເດີ ເສັ້ນໜອງບອນ ຍາວຢຽດພຸ້ນແຫຼະເນາະ ຍາວ ຄັກ ຄັກ ຄັກ. ເບິ່ງບັນຍາກາດພີ່ນ້ອງ ບັນຍາກາດນຳກັນ ຈຸດເປັນບ່ອນ ຄົນເພິ່ນໄດ້ຊົມພີ່ນ້ອງ ຍ່າງອ້ອມພຸ້ນແຫຼະເນາະ ໄປເປັນຈຸດເປັນບ່ອນ ຄັກບໍ່? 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 ຄັກ ນຳກັນພີ່ນ້ອງ. ມາຄົນດຽວຄືເກົ່າ ຄັນມີໝູ່ມານຳກະໜ້າຈະໂອເຄ ມ່ວນພີ່ນ້ອງ ມ່ວນ ມ່ວນຫຼາຍພີ່ນ້ອງແມ່ນ ປີນີ້. ຄັນແມ່ນຮອດມື້ງານນີ້ ອັນໂຕນີ້ຈະເປັນວົງ ວົງເພິ່ນໂຊສິລະປະຫຍັງຕ່າງໆເນາະ ສິລະປະລາຍລາວ ຮ້ອງເພງ ຮ້ອງຫຍັງຕ່າງໆ ພີ່ນ້ອງເນາະ. ຄັນຈະ ດຽວຮອດມື້ຈະມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເດີ ຮອດມື້ກ່ອນເນາະ ຮອດມື້ດຽວຈະມາຖ່າຍເປັນຈັ່ງໃດພີ່ນ້ອງ. ນັ້ນແຫຼະ ຮອດມື້ກ່ອນ ຖ່າຍບັນຍາກາດນີ້ກຳລັງກາງເຕັນກັນຍັງພີ່ນ້ອງ ອ້າຍນ້ອງເນາະ ກຳລັງກາງເຕັນປະດັບປະດາພີ່ນ້ອງ ແມ່ນ ນີ້ເນາະ ອາດຈະແມ່ນທາງເຂົ້າ ທຳມະດາງານ ແຕ່ຢູ່ຂ້າງນອກກໍຄືມີການຂາຍເຂົ້າຫຼາມປີ້ງໄກ່ ແລ້ວກໍຂາຍສັດປຸມປອກປຸມເປົາຫຍັງພີ່ນ້ອງ. ແຕ່ເຮົາກັບເສັ້ນອັນຈັນບໍ່ໄດ້ແລ້ວເນາະ ກັບເສັ້ນເກົ່ານີ້ລົດຕິດຫຼາຍພີ່ນ້ອງ. ຢ່າງບໍ່ມີຄົນຖ່າຍຄລິບມາພີ່ນ້ອງ ເສັ້ນນັ້ນເນາະ ກໍຄືແບບເບິ່ງເຕັມເລີຍນະ. ແລງໆມາ ຄົນໜ້າຈະເຕັມເສັ້ນນັ້ນ. ເຫັນບໍ່ນີ້ ອັນນີ້ກໍຈະເປັນອັນເຕັນຂາວໆນີ້ຈະເປັນບູດອ້າຍນ້ອງເພິ່ນເນາະ ອ້າຍນ້ອງຕຳຫຼວດທະຫານເຮົາ ເພິ່ນປ້ອງກັນເນາະ ແມ່ນປ້ອງກັນ ທຸກໆປີເພິ່ນໜ້າຈະມີເນາະ. ແລ້ວກະເປັນອາຫານການກິນຢູ່ດ້ານນັ້ນເດີພີ່ນ້ອງ ຢູ່ອີກຈຸດໜຶ່ງອາຫານການກິນ. ໂອ້ ມັນກະຫຼາຍ ເຕີບຢູ່ໃດ໋. ບໍ່ຮູ້ວ່າທ້ອງຟ້ານີ້ ຄັນຮູ້ສຶກແບບຮອດມື້ນີ້ກໍໜ້າຈະໜາວພີ່ນ້ອງ ໜາວຫຼາຍ. ເບິ່ງແຕ່ອາກາດຮູ້ສຶກແບບຊິໜາວໆ ຊິໜາວຫຼາຍ. ເຮົາຈະຍ່າງເຂົ້າໄປດ້ານໃນພຸ້ນເດີ. ດຽວຍ່າງເຂົ້າໄປດ້ານໃນຫາດຫຼວງເປັນຈັ່ງໃດພີ່ນ້ອງ. ແມ່ນຕັ້ງອອກກຳລັງກາຍ ໃສ່ສົ້ງຂາສັ້ນເປັນຫຍັງຕິ ໃສ່ສົ້ງຂາສັ້ນມາພີ່ນ້ອງ. ແມ່ນຍ່າງເບິ່ງເນາະ ເປັນຈັ່ງໃດເນາະ. ໄປຍ່າງເບິ່ງນຳກັນ ຫາດຫຼວງນີ້ ຍ່າງເຂົ້າໄປດ້ານໃນຊິເປັນຈັ່ງໃດ ແອອັດບໍ່ ຄົນຊິຫຼາຍບໍ່. ແມ່ນ ເຂົ້າໄປນຳກັນ. ພີ່ນ້ອງ ວ້າວ ພີ່ນ້ອງ ເຂົ້າໄປດ້ານໃນຫາດຫຼວງມັນເປັນຈັ່ງໃດເນາະ ວຸ່ນວອກວຸ່ນວາຍບໍ່ພີ່ນ້ອງ. ລອງເຂົ້າໄປດ້ານໃນເບິ່ງ ຄັນປະດັບປະດາຕ່າງໆບໍ່. ແມ່ນ ອໍ ພີ່ນ້ອງ ເຂົ້າມາດ້ານໃນນີ້ຢາກມາຍຸງມາຍິງໜ້ອຍໜຶ່ງເດ້. ແມ່ນ ຄົນມັນຈະ ເພິ່ນປ່ອຍເຂົ້າໄປໄດ້ແລ້ວບໍ່ເນາະ. ລອງຍ່າງໄປເບິ່ງເນາະພີ່ນ້ອງ ໄປໜ້ອຍໜຶ່ງກ່ອນເນາະ ຍ່າງໄປເບິ່ງໜ້ອຍໜຶ່ງ. ເດີນດ້ານໃນກ່ອນ. ໂອ້ ພີ່ນ້ອງ ບັນຍາກາດດ້ານໃນພີ່ນ້ອງ ຍົກ ມີການປະດັບປະດາໄຟແສງສີພີ່ນ້ອງ ປະດັບປະດາຫຼາຍແລ້ວ ປະດັບປະດາຫຼາຍອີກຈຸດໆໜຶ່ງພີ່ນ້ອງ. ແມ່ນ ປະດັບປະດາຫຼາຍ ແລ້ວກະທີ່ຂາດບໍ່ໄດ້ກໍຄືບ່ອນເຕັ້ນຄູບາອາຈານ. ໂອ້ ງາມຫຼາຍພີ່ນ້ອງເນາະ ດ້ານນັ້ນງາມຫຼາຍເນາະ ປະດັບປະດາ. ແມ່ນ ຄືໜ້າຈະບໍ່ທັນໄດ້ເປີດໄຟຢູ່ດ້ານນີ້. ແມ່ນ ເປີດໄຟກະໜ້າຊິງາມຫຼາຍພີ່ນ້ອງເອີຍ ແມ່ນບໍ່? ບໍ່ໄດ້ເປີດໄຟໄດ໋ນີ້ ຄັນເປີດໄຟແມ່ນງາມຫຼາຍເດ້ ຈຸດໆນີ້. ແມ່ນ ເບິ່ງ ຢ້ຳມາອີກ 4 ມື້ພີ່ນ້ອງ ອີກ 4 ມື້ນີ້ເປີດເປັນທາງການ ອີກ 4 ມື້ເດີ ອີກ 4 ມື້ຈະແມ່ນງາມຫຼາຍແຫຼະ. ເບິ່ງ ຢອບເລີຍພີ່ນ້ອງ ຖ່າຍຄລິບກໍຄືຊິງາມໄດ໋ປີນີ້. ແມ່ນ ປະດັບປະດາຫຼາຍພີ່ນ້ອງ ຈັດໄຟແສງສີສຽງເຕັມລະບົບພີ່ນ້ອງ. ເພິ່ນອາດຈະເອົາໄຟໃສ່ຈຸດໃຈກາງຂອງທາດຫຼວງພີ່ນ້ອງ ລຽບຮ້ອຍເນາະ. ແມ່ນ ລຽບຮ້ອຍແລ້ວ. ຍ່າງຂຶ້ນເບິ່ງບໍ່? ຊົງຄືຊິງາມເລີຍນະ ເບິ່ງເນາະ. ນີ້ເພິ່ນຍັງບໍ່ໄຕ້ໄຟຫຼາຍປານໃດ ເພາະວ່າຍັງບໍ່ຮອດມື້ພີ່ນ້ອງ. ແມ່ນ ຮອດມື້ນີ້ຄົງຊິຫຼາຍກວ່ານີ້ ດອກໄຟ. ດຽວຍ່າງໄປດ້ານໃນໜ້ອຍໜຶ່ງ ໄປດ້ານໃນໜ້ອຍໜຶ່ງພີ່ນ້ອງ. ນີ້ ຮູ້ສຶກແບບໄຟກຳລັງແບບ ຮູ້ສຶກແບບຫຼາຍເຕີບຢູ່. ແມ່ນ ຫຼາຍເຕີບ ເຫັນບໍ່ນີ້? ອັນນີ້ຄືເປັນໄຟໝົດແລ້ວນີ້ ແຕ່ເພິ່ນຍັງບໍ່ທັນເປີດຢູ່ ຍັງຕໍ່ຢູ່. ແມ່ນ ອີກຈັກໜ້ອຍໜຶ່ງພີ່ນ້ອງ ເບິ່ງ ວ້າວ ງາມຫຼາຍເນາະ. ດຽວຫາຄົນຖ່າຍຮູບໃຫ້ກ່ອນພີ່ນ້ອງ. ແມ່ນ ຫາຄົນຖ່າຍຮູບໃຫ້ໜຶ່ງກ່ອນ. ໂອ້ ປິດໄຟ ນີ້ຄືປິດໄຟລຽບຮ້ອຍ. ເມື່ອກີ້ນີ້ຄືວ່າມີໄຟນີ້ ປິດໄຟແລ້ວເນາະນີ້. ວ້າວ ຄືວ່າປິດໄຟລຽບຮ້ອຍ. ເມື່ອກີ້ນີ້ມາ ເມື່ອກີ້ນີ້ເຫັນໄຟໄຕ້ຢູ່ເຕັມຢູ່ ປິດແລ້ວ ໄຟຊັອດບໍ່ເນາະນີ້. ກະງາມຫຼາຍ ເປີດໄຟເມື່ອກີ້ນີ້ງາມຫຼາຍ ແບບຮອດມື້ນີ້ກໍໜ້າຈະແຮງງາມຫຼາຍກວ່າເກົ່າພີ່ນ້ອງ. ແມ່ນ ເຫັນບໍ່ ມີການແບບນີ້ໄປນີ້ ລຸຍຍາວ ລ້ຽວທາງໄປເນາະ ນີ້ ຍຸບ ງາມຫຼາຍພີ່ນ້ອງ. ວ້າວ ພຸ້ນ ໂອ້ ນີ້ເປັນຮູບຂອງຍະຖາຕ່າງໆ. ຮອດມື້ນີ້ກໍໜ້າຈະງາມຫຼາຍພີ່ນ້ອງ ເພິ່ນຈະໄຕ້ໄຟໄຕ້ຫຍັງ ເປັນໂຄມໄຟເດ້ ຫຼາຍເດ້ ຫຼາຍຈຸດຫຼາຍບ່ອນ. ປິດໄຟລຽບຮ້ອຍເມື່ອກີ້ນີ້ເນາະ. ແມ່ນ ນັ້ນແຫຼະພີ່ນ້ອງ ປ້ອງປາຍ ຫຼັງຈາກໄປຖ່າຍໂຊນດ້ານໃນພີ່ນ້ອງ ບັດນີ້ຖ່າຍໂຊນດ້ານນອກພີ່ນ້ອງ. ນີ້ຈະແມ່ນເປັນບູດຕ່າງໆ ບູດຂາຍເຄື່ອງຂາຍຂອງ ຂາຍເຄື່ອງປະດັບ ຂາຍເຄື່ອງໃຊ້ຂອງສອຍຕ່າງໆ ພີ່ນ້ອງ ທຸກໆປີຫັ້ນແຫຼະເນາະ. ແຕ່ບໍ່ຮູ້ວ່າດ້ານນີ້ບໍ່ຮູ້ຫຍັງພີ່ນ້ອງ ດ້ານນີ້ກໍບໍ່ຮູ້ຄືກັນ ເສື້ອຜ້າໜ້າແພບໍ່ເນາະ ກໍບໍ່ຮູ້ພີ່ນ້ອງ. ນັ້ນແຫຼະ ຖ້າເບິ່ງມື້ແທ້ພີ່ນ້ອງ ເປັນຈັ່ງໃດ ຖ້າເບິ່ງມື້ແທ້ ມື້ສຳຄັນເປັນຈັ່ງໃດພີ່ນ້ອງ. ສຳຄັນຄືໄປເບິ່ງ ປະຕູໂຂງເນາະ ມັນປະຕູໂຂງຢູ່ໂຊນດ້ານໜ້າພີ່ນ້ອງ ມີປະຕູໂຂງດ້ານໜ້າເນາະ. ຄັກພີ່ນ້ອງ ແມ່ນຄັກຫຼາຍເດ້ ໂຮມນັກຮຽນພີ່ນ້ອງ. ເບິ່ງບັນຍາກາດຍາມແລງໆ ພີ່ນ້ອງ ຍັງເປີດຢູ່ ແຕ່ກະຄົນເລີ່ມມາຫຼາຍເຕີບຢູ່ ແມ່ນຫຼາຍເຕີບ. ເບິ່ງພີ່ນ້ອງ ຄົນກະມາແລ່ນມາຫຍັງ ອອກກຳລັງກາຍເພື່ອສຸຂະພາບພີ່ນ້ອງ. ແມ່ນຮອດມື້ແລ້ວຈະແມ່ນແບບ ຈະຮູ້ວ່າຈຸດໃດເປັນຈຸດໃດພີ່ນ້ອງ. ແມ່ນຈະຮູ້ວ່າແບບຈຸດນີ້ຂາຍເຄື່ອງ ຈຸດນີ້ ຈຸດນີ້ເຄື່ອງ ຈຸດນີ້ ແລ້ວກະມັນຈະມີຈໍ LED ມັນມັກສະແດງຮູບເງົາພີ່ນ້ອງ. ບໍ່ຮູ້ວ່າຕັ້ງຢູ່ຈຸດໃດ ກະຖ້າເບິ່ງພີ່ນ້ອງ ແມ່ນຖ້າເບິ່ງ. ແຕ່ແມ່ນມື້ນີ້ມື້ອື່ນໜ້າຈະແລ່ນຢູ່ ແຕ່ມື້ຮືນີ້ໜ້າຈະແລ່ນບໍ່ໄດ້ແລ້ວພີ່ນ້ອງ. ໂຊນນີ້ເພິ່ນຈະປິດເນາະ ເພິ່ນຈະປິດ ປິດໃຫ້ເພິ່ນແບບຈັດແມ່ນເນາະ ຈັດເຄື່ອງຈັດຂອງປະດັບປະດາຫຍັງຕ່າງໆແມ່ນເນາະ ເຂົ້າມາເນາະ. ແມ່ນ ກະຕັນ ບາງບ່ອນກະຕັນ ບາງຄົນເຂົ້າແລ້ວພີ່ນ້ອງ ບາງບ່ອນບາງຈຸດເນາະ ແມ່ນກະຕັນໄວ້ ເພື່ອແບບມັນຈະງ່າຍພີ່ນ້ອງ ຈະງ່າຍໃນການຂົນເຄື່ອງເຂົ້າມາ. ໂອ້ ຄັກບໍ່? ເອົາບໍ່ຄັກໄດ້ຄັກບໍ່? ຄັກໆ ພີ່ນ້ອງ ແລະບັນຍາກາດຍາມແລງໆ ພີ່ນ້ອງ ຄັກໆ. ໂອ້ ອອກມາອີກຍ່າງກັບພີ່ນ້ອງ. ຈະມີສອງຈຸດສອງບ່ອນພີ່ນ້ອງ ອັນຈຸດໜຶ່ງເດີ ຈຸດນີ້ເປັນຈຸດທາງເຂົ້າເລີຍພີ່ນ້ອງ ທາງເຂົ້າໂຊນນັ້ນຈະມີເຄື່ອງຂາຍຂອງຫຼາຍເດ້ ຈຸດນັ້ນກໍແມ່ນຄືກັນ. ດຽວພາເບິ່ງພາຊົມເດີພີ່ນ້ອງ ມັນຈະໄປຖ່າຍມື້ແທ້ ຈະໄປຖ່າຍເຂົ້າຈຸດໂຊນນັ້ນ ງາມຫຼາຍ ເປັນຕົກດິນເດ້ ເຫັນບໍ່ ໂຊນເຫັນບໍ່ ງາມເດ້ ແມ່ນ. ນີ້ກະ ສ່ວນຫຼາຍແມ່ນທາງໜ້າຈະແມ່ນແບບຈຸດ ຈຸດນີ້ກໍແມ່ນຈະເປັນຈຸດຂາຍເຄື່ອງຂາຍຂອງພີ່ນ້ອງເນາະ ຈຸດນີ້ແມ່ນຂາຍເຄື່ອງເນາະ ຈຸດຂາຍເຄື່ອງຂາຍຂອງຈຸດນີ້ນະ ເຄື່ອງອະໄລຕ່າງໆ ພີ່ນ້ອງ ຢູ່ໃນທອກອັນນ່າ ຈະເປັນສູນກໍມີແຫຼະ ສູນຢູ່ໃນທ່ຽວຫຍັງກໍມີຄົບຊຸດພີ່ນ້ອງ ສູນນີ້ເນາະ ຄົບຊຸດແມ່ນ ເຮົາຍ່າງໄປແຫຼະພີ່ນ້ອງ ໄປນຳເພິ່ນນີ້ເນາະ ອ້ອມເອົາ. ຄືບາງຄົນກະຍ່າງແລ້ວກະລັດໄປລັດມາ ແຕ່ເຮົາຍ່າງໄດ້ພີ່ນ້ອງ ເຕັນກາງຮຽບຮ້ອຍເນາະ ອີກສີ່ມື້ ອີກສາມມື້ຊະເນາະ ມື້ທີສີ່ເພິ່ນເປີດງານພີ່ນ້ອງ ແມ່ນ ມື້ເພິ່ນເປີດງານເຮົາຕ້ອງມາພີ່ນ້ອງ ແມ່ນຕ້ອງມາເບິ່ງຊິເປັນຈັ່ງໃດ ມາເບິ່ງບັນຍາກາດຊິເປັນຈັ່ງໃດເນາະ ເປີດງານ. ເປັນເຕັນພີ່ນ້ອງ ເປັນເຕັນຂາຍເຄື່ອງພີ່ນ້ອງ ແຕ່ອີກສອງສາມມື້ຮູ້ກັນວ່າຄົນຈະຫຼາຍຈະໜ້ອຍບໍ່ປີນີ້ ກໍໜ້າຈະຄຶກຄື້ນກວ່າທຸກໆປີ ເພາະວ່າມັນຈະມີແບບ ທາດຫຼວງຈະມີແບບເອົາໄຟແສງສີສຽງສະຫຼາຍປະດັບປະດາຫຼາຍພີ່ນ້ອງ. ແມ່ນ ດຽວຈະມາຖ່າຍຮູບຖ່າຍຮອຍໃຫ້ທຸກຄົນໄດ້ເບິ່ງໄດ້ຊົມເດີ ເປັນຈັ່ງໃດ ຈັ່ງໃດ ຈັ່ງໃດມື້ນີ້. ຄົນເກັບເຄື່ອງເຂົ້າມາຮຽບຮ້ອຍພີ່ນ້ອງ ເຫັນບໍ່? ເກັບເຄື່ອງເຂົ້າຮຽບຮ້ອຍແລ້ວ ຄົນກໍຍັງບໍ່ທັນເກັບເຄື່ອງເຂົ້າຢູ່ຫັ້ນນະ ວ່າຊັ້ນຊະ. ບັດນີ້ ມັນຈະແມ່ນ ອັນນີ້ຈະແມ່ນເຕັນ ມີຫຍັງ ຊິງຊາບໍ ສະໄລເດີບໍ ບໍ່ຮູ້ພີ່ນ້ອງ ບໍ່ຮູ້ເນາະ ເປັນຫຍັງເນາະ ແມ່ນ. ແລ້ວກະຝາກໄລຝາກແຊພີ່ນ້ອງເນາະ ປີນີ້ບຸນທາດຫຼວງປີນີ້ເອົາຈັກຄລິບ ຈັກຄລິບພີ່ນ້ອງ ຄອມເມັນມາເນາະ ເອົາຈັກຄລິບເນາະ ເອົາຫຼາຍໆຄລິບບໍ ເອົາຫຼາຍໆຄລິບບໍ ຫຼືຈັ່ງໃດ ກະຄອມເມັນມາໄດ້ເນາະ ຈັ່ງໃດພີ່ນ້ອງ ແມ່ນ. ໂອ້ ວ້າວ ພີ່ນ້ອງ ເຂົ້າມາໃນນີ້ນະ ໂອ້ ອັນນີ້ UFO ພີ່ນ້ອງ ເປັນຕາຢ້ານແທ້. ອັນນີ້ລົດໄຟຟ້າ ລົດໄຟຟ້ານີ້ ຈຸດສຳຄັນຈຸດໜຶ່ງພີ່ນ້ອງ ນີ້ແມ່ນຈຸດທາງເຂົ້າພີ່ນ້ອງ ແມ່ນພຸ້ນ ເຕັນຍາວຢຽດ ແຕ່ວ່າອັນທາງໜ້າ ຫຼືວ່າປະຕູໂຂງນີ້ ເພິ່ນຍັງບໍ່ທັນໃສ່ພີ່ນ້ອງ ແມ່ນປະຕູໂຂງນະ ປົກກະຕິເພິ່ນຈະມາໃສ່ປະຕູໂຂງມື້ນີ້ ແຕ່ຍັງບໍ່ໄດ້ໃສ່ພີ່ນ້ອງ. ວັນອີກ ມື້ອື່ນມື້ຮືເພິ່ນອາດຈະໃສ່ປະຕູໂຂງຂຶ້ນວ່າ ບຸນນະມັດສະການພະທາດຫຼວງພີ່ນ້ອງ. ແຕ່ຄົນກຳລັງຍ່າງມາຫຼາຍຢູ່ພີ່ນ້ອງ ນີ້ ທາງເສັ້ນນີ້ກໍຄົນຫຼາຍເດ້ພີ່ນ້ອງ ມາແຕ່ພຸ້ນເນາະ ມາແຕ່ແຖວຫາງອນ ແຖວດົກໆ ເຂົ້າເສັ້ນນີ້ໝົດພີ່ນ້ອງ ແມ່ນເສັ້ນນີ້ນຳເນາະ ແຖວນີ້ ໂອ້ ຫຼາຍເດ້ ເບິ່ງຍ່າງໄປພີ່ນ້ອງ ໂອ້ ຫຼາຍ. ຫຼາຍໆ ພີ່ນ້ອງ ແມ່ນເປັນຂາຍເຄື່ອງຂາຍຂອງຫຍັງຕ່າງໆ ຫຼາຍແນວພີ່ນ້ອງ. ແທັກຊີຮອດ ຕ້ອງແວະໆເຂົ້າມາດ້ານນີ້ເນາະ. ນີ້ກໍເປັນຄືນີ້ ຈະມາຂີ່ພີ່ນ້ອງ ມາລຸ້ນເບິ່ງ. ປາດ ກາງເຕັນຮຽບຮ້ອຍໝົດແລ້ວເດີພີ່ນ້ອງເດີ. ນັ້ນແຫຼະ ເດ ເຮົາຈະມາດ້ານນີ້ເນາະ. ຮອດມື້ຮອດຍາມມາຈະມາຖ່າຍໃຫ້ທຸກຄົນເບິ່ງໄດ້ຊົມວ່າເປັນຈັ່ງໃດພີ່ນ້ອງ ງານປີນີ້ເນາະ ມ່ວນຊື່ນບໍ່ ຄຶກຄື້ນບໍ່ ຄົນຫຼາຍບໍ່ ໄຟແສງສີສຽງນີ້ມັນເປັນແບບໃດເນາະ ເຕັມລະບົບຢູ່ບໍ່. ແຕ່ມາເບິ່ງ ສັງເກດເບິ່ງແຖວອັນທາງໜ້າ ແຖວໂຊນທາດຫຼວງ ກໍຄືຈະແບບຄຶກຄື້ນຫຼາຍພີ່ນ້ອງ ເພາະວ່າໄຟຫຍັງເພິ່ນປະດັບປະດາງາມຫຼາຍພີ່ນ້ອງ ແມ່ນງາມຫຼາຍເດ້ມື້ນີ້ ຄັກສຸດພີ່ນ້ອງ. ຄົນຢູ່ແຖວຕ່າງແຂວງເນາະ ບໍ່ໄດ້ມາພີ່ນ້ອງ ກໍລົງມາລອງເບິ່ງພີ່ນ້ອງ ແມ່ນມາສຳຜັດນີ້ ວາງຂາຍພີ່ນ້ອງ ວາງຂາຍຮຽບຮ້ອຍແລ້ວ. ລອງມາເບິ່ງພີ່ນ້ອງເນາະ ບາງຄົນບໍ່ໄດ້ມາ ມາສຳຜັດຕົວຈິງເບິ່ງເປັນຈັ່ງໃດ. ບຸນທາດຫຼວງປີນີ້ພີ່ນ້ອງ ຕ່າງກັບປີກາຍບໍ່ ຫຼືວ່າບໍ່ຕ່າງຫຍັງເລີຍ? ລອງມາເບິ່ງເນາະ. ໂອ້ ພີ່ນ້ອງ ນີ້ເບິ່ງອາກາດແບບຄືຊິໜາວຫຼາຍປີນີ້ພີ່ນ້ອງ ອາກາດແມ່ນເບິ່ງອາກາດຊົງຄືຊິໜາວຫຼາຍກວ່າທຸກໆປີເລີຍ ຮູ້ສຶກໄດ້ເລີຍນະ. ຕອນນີ້ເວລາມັນຈະເປັນ 6 ໂມງເນາະ 6 ໂມງປາຍ ອາກາດຮູ້ສຶກແບບໜາວ ຂະໜາດຍ່າງກໍຍັງຮູ້ສຶກວ່າໜາວໆເດ້ເນາະ. ນີ້ ຄົນກໍຍ່າງ ກະປີໜຶ່ງເທື່ອດຽວເນາະ ບຸນທາດຫຼວງພີ່ນ້ອງນະ ຈັດໜັກຈັດເຕັມເນາະພີ່ນ້ອງ ປີໜຶ່ງມີເທື່ອດຽວເນາະ ຈັດໂລດພີ່ນ້ອງ ມັກຈັ່ງໃດກໍຊັດ ມັກປູເປົ້າກໍຊັດ ມັກເຄື່ອງກໍຊັດ ຫຍັງກໍຊັດພີ່ນ້ອງ ສະບາຍໆເນາະ ຈັດໂລດ. ດຽວຮອດມື້ຮອດຍາມຈະມາເລາະເບິ່ງພີ່ນ້ອງເນາະ ເປັນຈັ່ງໃດພີ່ນ້ອງ. ນີ້ຖ່າຍແບບຄາວເວລາເພິ່ນກາງເຕັນກາງຫຍັງກ່ອນ ຖ່າຍຕອນນັ້ນເອົາເຄື່ອງເຂົ້າອີກເທື່ອໜຶ່ງເນາະ ເທື່ອໜຶ່ງພີ່ນ້ອງ ມັນຄືຊິງາມຫຼາຍ ມັນຄືຊິຄັກ. ຄັນຮອດມື້ແທ້ນີ້ ຫ້ວຍ ມັນບໍ່ໄດ້ຍ່າງງ່າຍປານນີ້ພີ່ນ້ອງ ຄົນຫຼາຍພີ່ນ້ອງ ແມ່ນບໍ່ໄດ້ຍ່າງງ່າຍຄືຊີ້ໃດ ແລ້ວກໍບໍ່ໄດ້ຍ່າງສະດວກສະບາຍສ່ຳນີ້ເນາະ ແມ່ນ ມັນຄົນຫຼາຍ ຈັກຈັ່ງໃດພີ່ນ້ອງ ອາຍຸອາຍະເນາະ. ງາມພີ່ນ້ອງ ງາມບໍ່? ນັ້ນແຫຼະ ງາມເນາະ. ກໍເລີຍວ່າບັນຍາກາດນີ້ແລງໆເນາະ ບັນຍາກາດ 6 ໂມງ 6 ໂມງປາຍໜ້ອຍໜຶ່ງ. ຮອດມື້ຮອດຍາມເຮົາກໍມາຖ່າຍກັນ ອັບເດດເບິ່ງເປັນຈັ່ງໃດພີ່ນ້ອງ ບຸນປີນີ້ເນາະ. ແລ້ວພີ່ນ້ອງບໍ່ຕ້ອງໄດ້ຫ່າງ ບໍ່ສ້າງກະແສພີ່ນ້ອງ ຢ່າລືມພີ່ນ້ອງເດີ ຟັງໄລແລ້ວກັບແຊ ກັບຕິດຕາມ ເພື່ອບໍ່ພາດຄລິບໃໝ່ໆພີ່ນ້ອງ. ເຮົາຫຼິ້ນກິນທ່ຽວຢູ່ໃສ ກໍເປັນພີ່ນ້ອງ ພຸ້ນ ບໍ່ພີ່ນ້ອງ ນີ້ ຍາວໄປເລີຍ ໂອ້ ພີ່ນ້ອງເລີຍເດ້ ເສັ້ນນີ້ເນາະ ແມ່ນ ຂັບມາຄ່ອຍໆພີ່ນ້ອງເດີ ຄ່ອຍໆພີ່ນ້ອງ. ງາມບໍ່? ງາມສຸດ ອະລັງການ. ໄປກ່ອນພີ່ນ້ອງ ບາຍບາຍ.